ບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ. ມື້ນີ້ຊິພາໄປເບິ່ງຮັງອ້ອຍເນາະ. ອ້ອຍເອົາໄວ້ໄດ້ອາທິດໜຶ່ງລະ 2 ອາທິດແລ້ວເນາະ. ອ້ອຍປະເອົາໄວ້ຢູ່ໄຮ່ຢູ່ນານີ້ແຫຼະເນາະ ເຮັດໄຮ່ຫຍ້າລ້ຽງງົວ. ໄປເບິ່ງນຳດຽວວ່າຊິມີໂຕກິນບໍ່. ຖ້າວ່າມີໂຕຫອກມາ ເຮົາຈະໄປເຝົ້າເນາະ ຝົກ. ຄັນບໍ່ມີໂຕຫອກ ບໍ່ເຫັນຮອຍໂຕຫອກກິນ ກໍຊິເອົາກັບເຫຼັກໄປເຊີເນາະ ປົວກັບເຫຼັກມານຳ. ນີ້ ຖົງນີ້ເນາະ ໄປເບິ່ງນຳດຽວວ່າມັນກິນບໍ່. ໂອ້ ມັນກິນນ້ຳ ເປັນຫ້ວຍນ້ຳ ນົກມາກິນ ລົງມາກິນນ້ຳຕອນຂາຍແລງ. ຕອນນີ້ກໍ 4 ໂມງປາຍ. ຕອນນີ້ເນາະ ເຮົາກໍມາຮອດບ່ອນຈຸດທີໜຶ່ງ ຮັງອ້ອຍຈຸດທີໜຶ່ງ ເບິ່ງວ່າມີໂຕກິນບໍ່. ເຂົ້າໄປເບິ່ງ. ໂອ້ ມີຮອຍເຂີ້ຍ ກັບໄກ່ປ່າເນາະ. ແຖວນີ້ມັນມີໄກ່ປ່າ ເຄີຍມາຢູ່. ໂອ້ ອ້ອຍເຮົາ ກໍມີຢູ່ໂຕກິນ. ຫອຍແຂ້ວນ້ອຍ ໜູນ້ອຍ ໂຕເລັນເນາະ. ໜ້າຈະບໍ່ມີໂຕຫອກ ຫຼືບາງທີອາດວ່າ ອາດມີກໍໄດ້. ນີ້ ເກັດເຍີນໆ ກ່ອນຈະເຊີກັບນີ້ ເຮົາຕ້ອງເຂີ່ຍເອົາໝົດ ມັນຕົ້ນ. ດຽວເອົາຝາຍໄປໄວ້ໄກໆ ໄວ້ເຕີພຸ້ນ ເຮົາຈັ່ງກາງກັບເຊີ. ນີ້ປະມານຫົກຫຼັງເນາະ ໄປເບິ່ງນຳດຽວ. ຫຼັງຈາກທີ່ເຮົາເອົາກັບ ເອົາມັນຕົ້ນມັນກໍອອກແລ້ວ ກາງກັບເຊີເນາະ. ວິທີກາງເນາະ ສຳລັບຂ້າພະເຈົ້າເຮັດແນວນີ້ ເພື່ອມັນລຶບຊາໂຕໃສ່ເສືອຫັ້ນເນາະ ລໍຊໍຫັ້ນ. ເພາະວ່າຖ້າຫາກວ່າໂຕຫອກໂຕໃນນີ້ມານີ້ ມັນຈະສັງເກດດີເປັນພິເສດເນາະ. ແຕ່ໂຕໜູນີ້ແນວເລີກກໍໄດ້ ໂຕໜູນີ້ບາງເທື່ອກໍຍາກຢູ່ເນາະ. ໂອ້ ຍັງຫຼັງໜຶ່ງຍັງບໍ່ໄດ້ປົກສົນມັນ. ໃສ່ຢູ່ນີ້ຫົກຫຼັງເນາະ. ເບິ່ງນຳດຽວມື້ອື່ນວ່າມັນຊິມີໂຕມາກິນບໍ່ເນາະ. ມື້ອື່ນພໍ້ກັນສຳລັບຢູ່ບ່ອນນີ້ເນາະ. ເຮົາໄປຕໍ່ອີກຮັງອ້ອຍໂຕໜຶ່ງ ມັນມີສອງໂຕ. ເບິ່ງໂຕນັ້ນ ບາງທີເຮົາຈະຢູ່ໂຕນັ້ນ ຖ້າຫາກວ່າມີໂຕກິນ ຖ້າຫາກວ່າກິນໜ້ອຍຄືແນວນີ້ ເຮົາກໍຈະເຊີກັບອີກເນາະ. ໄປພໍ້ກັນຢູ່ພຸ້ນ. ໂອ້ ເມື່ອຍ ຂຶ້ນມາແລ້ວເນາະ. ຂຶ້ນເບິ່ງຮັງອ້ອຍໂຕທີສອງ ຂຶ້ນມາແຕ່ລຸ່ມພຸ້ນເນາະ. ຢູ່ຝາຫີນຮັງອ້ອຍໂຕນີ້ ເຫັນຝາຫີນຢູ່ງ່າໄຮ່ຫັ້ນເນາະ. ຂຶ້ນມາເບິ່ງວ່າມັນມີໂຕກິນບໍ່. ອ້າ ເມື່ອຍ. ຫາເຈີເນື້ອປານຄວາຍ. ຂຶ້ນມາເຮັດຍາກເນາະ. ເບິ່ງນຳດຽວ ມີໂຕກິນບໍ່ ຫຼືວ່າເປົ່າ. ອາທິດແລ້ວກິນໜ້ອຍໜຶ່ງ. ສະຫວ່າງໄວ້ໂຕນີ້ເນາະ ສຸມກໍເຮັດໄວ້ຮຽບຮ້ອຍລະ. ສຸມຢູ່ນີ້ ຮັງອ້ອຍເປັນແນວໃດ? ໂອ້ ມີຢູ່ ມີຮອຍຫອກເດ້. ໜ້າຈະມີກະຮອກກິນຢູ່ ຂຶ້ນມາເບິ່ງ. ຄືຢູ່ ໜ້າຈະມີຫອກມາກິນ. ໂອ້ ມີແທ້ເນາະ. ມື້ນັ້ນມີຢູ່ສີ່ຫາກເນາະ. ມີຮອກຊິມາບໍ່? ສູງໆ ຢູ່ຍອດຟ້າເລີຍ ກະຮອກເນາະ ກະຮອກມາກິນ. ຊຸມເຮົາຢູ່ນີ້ເນາະ ໄປເບິ່ງນຳດຽວວ່າເຮົາຈະຍິງຖືກບໍ່. ໄລຍະກະປະມານຢູ່ 5 ແມັດເນາະ ສູງສຸດ 5 ແມັດ. ກັບໜ້າເກັກ ວ່າໜ້າເກັກ ຊິໄດ້ຜົນບໍ່? ລໍຖ້າເບິ່ງນຳດຽວວ່າມີໂຕມາບໍ່? ໜ້າຈະມາຢູ່ກະຮອກ. ມີຕິດຕື້ເລີຍ. ເຮົາໄປເບິ່ງນຳດຽວເນາະ ຮອກມາຕອນໃດ. ຫາງອ້ອຍເຮັດສ່ຳນັ້ນ ໜຶ່ງໄປເບິ່ງນຳດຽວ ຮອກມາຍາມໃດເນາະ. ຫຼັງຈາກກັບມາຮອດເຮືອນ ນີ້ ສາມໂຕ ໜູນ້ອຍໂຕໜຶ່ງ ບັກເລັນ ເລັນນ້ອຍ ສຳຄັນໂຕນີ້ ໃສ່ 2 ບາດໜ້າ ຍິງຫົວມັນ. ອາເມນ ໜູຟ້າເນາະ ໜູບຶງ ໃຫຍ່ສົມຄວນ. ສະບາຍດີຕອນເຊົ້າ ເຊົ້າໆເນາະ ໝອກລົງ. ມື້ນີ້ມາຢາມກັບເດີ ຢາມກັບຫາງອ້ອຍ ຊື້ມື້ວານ ເບິ່ງເດີ ໂອ້ ຖືກແທ້ ຖືກແທ້ ຖືກແທ້. ນີ້ ໜູຟານ ໜູແດງຟານເນາະ. ໂອ້ ໜູມົນ ຕົກຫຼັງເທິງລົງມາຖືກຫຼັງນີ້ອີກ ຖືກສອງຫຼັງຊ້ອນ ໂຕດຽວ. ອີກນີ້ໂຕໜຶ່ງຍັງບໍ່ທັນຕາຍ ດິນ ໄດ້ສາມໂຕ ກໍຖືວ່າໂອເຄ. ຫຼັງນີ້ຕາມໝົດ ຫົກຫຼັງ ສາມໂຕ ໂອເຄ ສອງຫຼັງຕໍ່ໂຕ ໄດ້ລະ ໂອເຄ. ຈາກຜົນງານການກັບມື້ວານ ຫາງອ້ອຍຫຼັງທີສອງ ຫາງອ້ອຍທີສອງເນາະ ມື້ວານຫາງອ້ອຍໂຕທຳອິດຫັ້ນ ນີ້ໂຕທີສອງ ຮອກເບົາ ວາງໜ້ອຍ ຮອກບິນ ໜູ ເລັນ ມື້ວານນີ້ມາຕອນເຊົ້າມາຍິງ ເສຍດາຍລູກໜ້າຕົກເທິງ ຢູ່ບ່ອນນີ້ ກໍເລີຍເອົາກັບເຊີຕອນເຊົ້າ. ມື້ນີ້ມາຢາມ ຖືວ່າໄດ້ຜົນ ສຸ່ມ ມີງ່າຍລະນີ້ນະ ຊອຍເຮັດປີ້ງ ກິນເຂົ້າຊອຍ ໄດ້ຜົນ ໄດ້ຜົນ ລໍຖ້າເບິ່ງມື້ອື່ນອີກ ເປັນໄງ ກາງປະໄວ້ນີ້. ມື້ເຊົ້າມາເບິ່ງອີກ ວ່າຊິມີໂຕເຂົ້າຕື່ມບໍ່ ຫຼືວ່າໝົດເທົ່ານີ້. ພໍ້ກັນມື້ອື່ນ.